ປາຍມາພໍ້ກັນເທື່ອໜຶ່ງ ຄຳບູບ້ານນາ ກົດໄລກົດແຊເດີ. ມາເບິ່ງຄອບຄົວທີ່ເຂົາເອີ້ນວ່າເສດຖະກິດພໍພຽງ. ມາເບິ່ງ ໝາກພິກກະງາມ ໝາກເຂືອ ນີ້ເຂົາເອີ້ນວ່າຊີວິດພໍພຽງ. ນີ້ເຂົາເອີ້ນວ່າອີ່ຫຍັງນະ ຢູ່ຕາມບ້ານນອກຄອກນາ. ນີ້ເຂົາເອີ້ນວ່າຊີວິດພໍພຽງ ແບບວ່າປູກກິນ ແບບວ່າບໍ່ຕ້ອງໄປຊື້ໄປຫາ. ໝາກເຂືອກະມີ ເຫັນບໍ່ພີ່ນ້ອງ? ແລ້ວກໍພິກກະມີ ປູກໃນກະຖາງຢູ່ນີ້. ການທີ່ປູກໃນກະຖາງມັນດີຢ່າງພີ່ນ້ອງ ເພາະວ່າເຮົາຊິຮັກສາສັດຕູພືດງ່າຍ. ເປັນໝາກເຂືອຄືກັນ ປູກໃນກະຖາງຈັ່ງຊີ້ ກະຖາງ ຫຼືວ່າຖົງປຸຍ ຖົງປຸຍ ຫຼືວ່າຖົງປູນ ຖົງຊີມັງນີ້ ເຮົາບໍ່ຕ້ອງໄປຖິ້ມເດີພີ່ນ້ອງເດີ. ບາງຄົນກໍເອົາມາຜ່າເຄິ່ງ ບາງຄົນກໍຊິເອົາພັບຖົງຊື່ໆນີ້ ມານຳມາປູກ ໝາກເຂືອ ໝາກເຂືອໜ້ອຍ ຫຼາຍສາຍພັນ ໝາກພິກກໍງາມຄັກເລີຍພີ່ນ້ອງ. ນີ້ເຂົາເອີ້ນວ່າຊີວິດບ້ານໆ ທຳມາຫາກິນດ້ວຍເຫື່ອແຮງເຮົາເອງ ບໍ່ຕ້ອງໄປອັນນັ້ນ ບໍ່ຕ້ອງໄປຊື້ໄປຫາ. ໝາກຖົ່ວກໍມີພີ່ນ້ອງ ນີ້ ຈໍໝາກກໍມີ ກະແນ່ ນີ້ເຫັນບໍ່ນີ້? ນີ້ກໍເປັນໝາກ ຈໍໝາກ ນີ້ແຫຼະເຂົາເອີ້ນວ່າຊີວິດບ້ານໆ. ດູຫາກໍດູໄດ້ ຖ້າດູໄຂ້ກໍດູຕາຍເດ້ພີ່ນ້ອງ ທຳມະຊາດຂອງບຸກຄົນຢູ່ແລ້ວ. ຄົນທຳມາຫາກິນຕາມຊີວິດບ້ານໆ ເຮົາບໍ່ຕ້ອງຊື້ ເສດຖະກິດພໍພຽງເດີພີ່ນ້ອງເດີ. ຊີວິດຂອງເຮົານີ້ບໍ່ມີຫຍັງ ຢູ່ຕາມບ້ານນອກກະຊີວິດແບບພໍພຽງ. ນີ້ກະເອີ້ນວ່າອີ່ຫຍັງ ກົກໄຜ່ລ້ຽງນ້ອງ ຖ້າຫົດນ້ຳກໍຂຶ້ນ. ນີ້ກະມັນຂຶ້ນມາແລ້ວກໍໄດ້ເກັບໄດ້ກິນຕາມທຳມະຊາດ. ນີ້ກະເປັນກົກກ້ວຍເປືອກບາງ ຫຼືວ່າທາງປະເທດໄທກໍຊິເອີ້ນກົກກ້ວຍນ້ຳວ້າເດີພີ່ນ້ອງເດີ. ມາເບິ່ງໝາກຖົ່ວເຮົາ ງາມຄືກັນ ໝາກຖົ່ວພໍໄດ້ກິນໄດ້ຢາກເດີ. ນີ້ ແບບວ່າຊີວິດພໍພຽງ ໃນນາ ໃນນ້ຳມີປາ ໃນນາມີຂ້າວ. ຖ້າເກີດວ່າໃນສວນກໍຊິປູກກິນກໍມີໝາກຖົ່ວ ໝາກພິກ ໝາກເຂືອ ທຸກຢ່າງກໍໄດ້ເບິດພີ່ນ້ອງ ເຫຼືອກິນແລ້ວກໍຂາຍ. ນີ້ມັນທຳມະຊາດ ບາງຄົນກໍຊິລ້ຽງເປັດລ້ຽງໄກ່ ເຜີໆອາດຊິມີແຖມມາອີກກໍມີໝາກລະກໍ. ໂອ້ ນີ້ກໍເລີ່ມ ພີ່ນ້ອງເອີຍ ເລີ່ມສຸກແລ້ວນີ້ ເຫັນບໍ່? ບາງບ້ານບໍ່ມີສຸກເດ້ພີ່ນ້ອງ. ຖ້າຄົນຂີ້ຄ້ານກໍຊິບໍ່ໄດ້ກິນພີ່ນ້ອງ ແຕ່ຄົນດຸກໍຊິໄດ້ກິນ. ຊີວິດບ້ານໆມັນເປັນຈັ່ງນີ້ພີ່ນ້ອງ ຫາຊື້ສະເພາະຂອງທີ່ເຮົາບໍ່ຢາກ. ໂອ້ຍ ຮູ້ເລື່ອງຢູ່ນີ້. ນີ້ຫຼານເຫຼນນີ້ເພິ່ນວ່າ ອີຫຍັງກິ? ຮະ? ບໍ່ເຫັນຊິໄປໃສນີ້. ມັກຄລິບນີ້ກໍກົດໄລກົດແຊເດີພີ່ນ້ອງ ໄປນຳໃຊ້ໄດ້ຕາມຊີວິດບ້ານໆ ບ້ານນາເຮົາ. ໃນນ້ຳມີປາ ໃນນາມີຂ້າວ ຮູ້ຈັກຂະຫຍັນອົດທົນ ຈະໄດ້ມີກິນມີຢາກເດີພີ່ນ້ອງເດີ. ມັກຄລິບນີ້ກໍກົດໄລກົດແຊເດີພີ່ນ້ອງ. ໃນແຟນເພຈກະຄຳບູທອງອິນ ໃນຢູທູບກະຄຳບູບ້ານນາ. ຟັງນີ້ກໍກົດໄລກົດແຊເດີພີ່ນ້ອງ. ຄຳວ່າສະບາຍດີ.